ມື້ນີ້ APB ຈະມາແນະນຳວ່າສິນເຊື່ອປະເພດໃດທີ່ເໝາະກັບທ່ານ. ສິນເຊື່ອສ່ວນບຸກຄົນ ເໝາະສຳລັບລູກຄ້າບຸກຄົນທົ່ວໄປທີ່ມີລາຍຮັບ ຫຼື ການຄ້ຳປະກັນທີ່ໝັ້ນຄົງ ເຊັ່ນ ພະນັກງານລັດ, ພະນັກງານເອກະຊົນ ແລະ ອາຊີບອິດສະຫຼະອື່ນໆ. ສິນເຊື່ອກຸ່ມ ແລະ ສະຫະກອນ ແມ່ນເໝາະກັບອາຊີບກະສິກຳ, ການຄ້າ, ການບໍລິການທີ່ສ້າງຕັ້ງຂຶ້ນດ້ວຍຄວາມສະໝັກໃຈ, ປະກອບດ້ວຍສະມາຊິກ 5 ຫາ 7 ຄົນ ແລະ ມີອາຊີບດຽວກັນ ຫຼື ມີເງື່ອນໄຂເປັນສະມາຊິກສະພາ ໂດຍມີຄະນະບໍລິຫານງານ ເຊັ່ນ ສະຫະກອນກ່ຽວກັບກະສິກຳ, ສະຫະກອນກ່ຽວກັບຫັດຖະກຳ ແລະ ສະຫະກອນກ່ຽວກັບການຄ້າ ເປັນຕົ້ນ. ສິນເຊື່ອຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍຫາກາງ ເໝາະກັບວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອສະໜັບສະໜູນແຫຼ່ງທຶນໃຫ້ບັນດາວິສາຫະກິດຕ່າງໆ. ສິນເຊື່ອທຸລະກິດຂະໜາດໃຫຍ່ ເໝາະກັບທຸລະກິດຂະໜາດໃຫຍ່ ເພື່ອເຮັດໃຫ້ບັນດາທຸລະກິດເຫຼົ່ານັ້ນໄດ້ມີການຂະຫຍາຍຕົວ ຫຼື ສ້າງລາຍຮັບ. ສິນເຊື່ອໝູນວຽນ ເໝາະກັບບຸກຄົນ ຫຼື ນິຕິບຸກຄົນ ໂດຍຈະພິຈາລະນາແຫຼ່ງທຶນຊື້ວັດຖຸດິບ, ສິນຄ້າໝູນວຽນ, ທຸລະກິດຊື້ມາຂາຍໄປ ແລະ ທຸລະກິດການໝູນວຽນຢ່າງເປັນປະຈຳ. ສົນໃຈສອບຖາມຂໍ້ມູນເພີ່ມເຕີມໄດ້ທີ່ສຳນັກງານໃຫຍ່, ສາຂາ ແລະ ໜ່ວຍບໍລິການທົ່ວປະເທດ.